2 over 1. ຕອນນີ້ເຮົາໄປໃສ? ຊວນໄປຫຍັງ? ໄປໂພນໂຮງກ່ອນ. ຕັດເຈ. ໃຫ້ລຸກອອກຈາກຄວາມເສົ້າໃຈ. ໄປວັງວຽງ ໄປເຂົ້າດາວຢູ່ວັງວຽງ. ກົດເອົາຕົວໃດເລີຍ? ເອີ ຕົວໃດກໍໄດ້ແຫຼະ. ກົດເອົາຕົວໃດວະ? ໃຊ່ ຕົວນີ້ຫວາ? ເອີ ໂອ້ ສັດບໍ່ເຖິງ. Can you come back to me? I love you all the time. ຂໍໄດ້ບໍ່ເຈົ້າ ຈົ່ງກັບມາຫາກັນ ຂ້ອຍ ຍັງມີແລ້ວ ມີແລ້ວ. ໄປໃສແມ່ນ? ເອີ ໄປລົດ ຂີ່ໄປທາງໜ້າ ຂີ່ໄປລົດ. ໂອເຄ ຕີມັນກ່ອນນະ ແລ້ວຕີມັນກ່ອນ. ໂອ້ ໄປຫາແລ້ວກ່ອນ. ມັນກໍຄືກັນລະ. ເອີ ໄປພຸ້ນນະ ເອີ ກໍຕີກໍໄດ້. ຕົວກາຕູນ ເປັນຕົວໝູ ເປັນໄງຕາ ຄືຕົວໝູ ໂອ້ ມັນເປັນຕົວຕາແພງເລີຍ. ເອີ ປາກກ້ອງ ຮັງກາລີ. ແຊບເລີຍ. ຢ່າລືມໃນຕົວເວົ້າກັນ ຫາຍຕູນບໍ່? ແຊບບໍ່? ຮະ? ໂອ້ ແຊບ ແຊບ ແຊບ. ຂາວ. ອັນນີ້ກິນແລ້ວເນາະ ຕອນນີ້ກໍກຳລັງຈ່າຍເງິນ. ນີ້ໄປຈ່າຍ. ຮະ? ໄປຈ່າຍ. ສະລັນ ລາວມາລ້ຽງເດ້ ລາວລ້ຽງມື້ນີ້ນະ. ຂອບໃຈເດີ ຂອບໃຈເດີ. ເປັນປາ. ຕອນນີ້ເຮົາກຳລັງໄປເຄົາດາວຢູ່ ໃສ ຫຍັງວະ ຖ້ຳລົມ ເອີ ຖ້ຳລົມ ຖ້ຳລົມ ຖ້ຳ ໃສວະ ອາດຈະເປັນໂຕໂນ່ແລ້ວບັດນີ້ເນາະ. ໂຕໂນ່ ຜົມກໍເປັນມະນຸດ. ໂອເຄເນາະ. ອັນນີ້ກໍສົມບັດ 74 73 ສົມບັດ 73 97 ເດີ. ເອະ 97 ເອີ ຂະໜາດ ບອກກັນ ເຂົາເລື່ອງຂະໜາດຕອນນີ້ນະ. ອັນນີ້ກໍແບັງເນາະ ແບັງ JM 56. ອັນນີ້ 99 ເດີ 99. ບັນຍາກາດທຸກຄົນທີ່ວັງວຽງ ວ່າແບບອາກາດມັນແບບໂຄດໜາວເລີຍ ມັນແດດກູຮູ້ໄງ ແດດໂຄດໜາວເລີຍ. ເອີ ພ້ອມມາ. ມື້ນີ້ເຮົາກໍມາຮອດບ່ອນພູ ພູຫຍັງເກາະ ພູຫຍັງເກາະ ເອົາບຸ້ງໄວ້ມັນ ໄປເລີຍ. ນີ້ກໍຈະພາທຸກຄົນໄປເບິ່ງຢູ່ແຄມນ້ຳຊອງ. ໂອເຄ ໄປກັນເລີຍ Let's go. ໂອເຄທຸກຄົນ ມື້ນີ້ກໍຊິຮອດອ່າງຫຍັງເກາະ ອ່າງຫຍັງເກາະ ແຄມນ້ຳຊອງ ແຄມນ້ຳຊອງລະ. ໂອເຄທຸກຄົນ ເລີຍວ່າເປັນໃດ ໂອເຄທຸກຄົນ ມື້ນີ້ກໍຢູ່ທີ່ອ່າງນ້ຳຊອງລະ ອາກາດກໍພໍດີ ແບບບໍ່ແດດລະ ນີ້ອາກາດແບບບໍ່ແດດເລີຍອະ ດີ ດີ ອາກາດເຢັນເລີຍ ອາກາດເຢັນເລີຍ ບໍ່ແດດອີກ. ເອີ ເບິ່ງ ໂຄດໜາວ ອາກາດໂຄດໜາວເລີຍແບບ ໂອ້ ໜາວແຮງ ຈົນຈະແກ້ເສື້ອໝົດແຫຼະ. ໂອ້ ເສື້ອໝົດແຫຼະ. ໂອ້. ໂອເຄທຸກຄົນເນາະ ໄວ້ເຈີກັນທີ່ບ່ອນລ່ອງເຮືອ. ນ້ຳຊອງ ນ້ຳຊອງ ນ້ຳຊອງ. ບັນຍາກາດ ຕອນນີ້ເຮົາຊິໄປ ອຸ້ຍ ອີຫ່າມຶງ. ໂອເຄ ຕອນນີ້ກຳລັງພາກັນໄປ. ໂອເຄ ຕອນນີ້ກໍກຳລັງຊິເດີນທາງໄປ. ອັນນີ້ກໍຄືວ່າເນາະ ຊົງອອບໄວ 79,000 ສະລິດ ເອົາບໍ່ແມ່ນ ຢ່າມາພີ້ ໃຫ້ເພິ່ນນຳ ເພິ່ນນຳແດ່ ໄປອີກສອງຄົນເດີ. ເອົາເລີຍນະຄະ ເອົາເລີຍນີ້ ໂຕນີ້ບໍ່ໄດ້ມີກ້ວຍຂ້າງໃນ ບັນຍາກາດບັນຍາກາດ ດຽວກໍບໍ່ອະລ່ອຍ. ຖ່າຍຮູບກ່ອນ. ໂອເຄທຸກຄົນ ມາຮອດຫ້ວຍຂອງແທ້ ມາຮອດແລ້ວເນາະ. ຕົ້ນນ້ຳ ເຂົາເອີ້ນວ່າຕົ້ນນ້ຳ. ຮະ? ຢູ່ຕົ້ນນ້ຳ ຕົ້ນນ້ຳ. ອາກາດຄັກຂຶ້ນຫຼາຍ. ແມ່ນ ເຂົາເຈົ້າກຳລັງປ່ອຍແລ້ວຕອນນີ້. ເປັນຄັ້ງແລກທີ່ວ່າແບບໄດ້ເຮັດແບບນີ້ນະ ຄັ້ງແລກເລີຍ ຄືວ່າຕື່ນເຕັ້ນຫຼາຍ ດີໃຈ. ເບິ່ງໜ້າຄືບໍ່ຄືຕື່ນເຕັ້ນເລີຍ. ພາກພູມໃຈ ພາກແບບ ເຊື່ອໃຫ້ ອັນ ວ່າແຕ່ພາຍເຮືອເປັນຢູ່ຫວາ? ໂອ້ ແບບນີ້ລະເປັນ ພາຍເຮືອນ້ອຍໄປນະ ເຮືອນ້ອຍໄປນະ ພາຍ ແທ້ ແມ່ນ. ປາ ແບບນີ້ລະແບບສະບາຍ. ສະເພາະແລ້ວເນາະ ບຸນຊົງເຮືອສີໄຄ ເຈົ້າຄືເຂົ້າຂຶ້ນເຂົ້າແຂ່ງ. ແມ່ນ. ເຂົາເຈົ້າປ່ອຍແລ້ວຕອນນີ້. ມັນຊິຕຳແລ້ວ. ນີ້ເຮົາກຳລັງລ່ອງເຮືອຢູ່ເນາະ. ລ່າສຸດຄືບໍ່ມີໃຜພາຍເຮືອເປັນ ແລ້ວປ່ອຍໃຫ້ມັນໄຫຼໄປ ລ່າສຸດຄືປ່ອຍໃຫ້ມັນໄຫຼໄປ. ນ້ຳທີ່ຈິງນ້ຳພຽງຫົວເຂົ່າ ນ້ຳພຽງຫົວເຂົ່າເລີຍ. ອັນນັ້ນກະລຳຂອງມາຍເນາະ. ຢ່າມາຕຳກູໄດ້ ເດ ເດ ເດ. ເອີ ເລີດ ເອີ ຖ້າໃຄແຫ້ງໄປບໍ່? ຫາເລື່ອງວ່າ ຫາເລື່ອງວ່າແນວໃດ? ຫາເລື່ອງບໍ່? ມາຕຳໝູ່ຕຳຄູ່ດີນະ. ອໍ ຕອນນີ້ເຮົາກຳລັງຊິຮອດຖ້ຳລົມແລ້ວ. ຮະ? ຢູ່ນີ້ນະ ມີແຕ່ລົມຮາເລີຍ. ເອີ ອາກາດມັນມີແຕ່ລົມບໍ່? ບໍ່ໄດ້ຄົບ. ອຸ້ຍ ອຸ້ຍ ບັນຍາກາດຄືນແຮງ. ປະທານ ມາຕິດຕາມ. ແນວໃດ ມາຕາມແຕ່ກູ ຫາເລື່ອງຫາລາວ. ເອີ ປະສົບການ. ຄົນທີ່ແພ້ ຄົນທີ່ແພ້. ເຂົາຮູ້ສຶກຈັ່ງໃດທີ່ແບບໄດ້ມາລ່ອງເຮືອປະມານນີ້? ເມື່ອຍ ພາຍຄົນດຽວ ເມື່ອຍແຕ່ກະດີ. ດີແຕ່ບໍ່ຕາຍ. ເຮົາຄືຄົນດວງດີ. ຢາກໃຫ້ທຸກຄົນໄດ້ເຫັນວິວອີ່ຫຼີ. ໂອ້ ຂຶ້ນມາເລີຍ. ວ້າວ ຕາເວັນຕົກດິນແບບໂຄດແບບ Amazing ແມ່ນ ແມ່ນ ຂະໜາດໃນກ້ອງຍັງສ່ຳນີ້ແລ້ວ. ວັງວຽງ ວາງໃຈ ວາງໃຈ ບໍ່ລະໃຈກໍພໍ. ເອີ ອີ່ຫຍັງເກາະ ໄຄແພນເນາະ ໄດ້ເຫັນວິຖີຊີວິດຂອງຊາວບ້ານນຳ ໂຄດແບບ Amazing. ແຕ່ວ່າຕາກ້ອງກໍຢາກເກັບພາບງາມໆໃຫ້ເຫັນ. ຄັນເຮົາຕຳກ້ອນຫີນໂຕນີ້ກໍຄືລົ້ມເລີຍ. ມີຂົວຂ້າມອີ່ຫຍັງແບບ ໂອ້ Amazing ຫຼາຍ. ຮະ ຕອນນີ້ເຮົາພົບກັບອ້າຍເທ່ຈຳປາສັກເນາະ ອັນ ພາຍຊ້າໆ ຄັນເຮົາມານຳຫຼັງ ບໍ່ຄື ສູ້ໆ ໄດ້. ບ່ອນນີ້ບ່ອນອັນຕະລາຍທີ່ສຸດທຸກຄົນ. ປ້າ ກ້ອງໂຄດໂຟກັສເພິ່ນດີເລີຍ ແບບ ເອົາສະລິງ ແບບປ້າ ໂອ້ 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 ທຸກຄົນ ມ່ວນ ມ່ວນຫຼາຍໆ ໂອ້ຍ. ແນ່ນອນ ແລະນີ້ກໍຄືການມ່ວນປອມ. ປ້າ ຜັດ ອັນນີ້ນັ້ນແຫຼະ ຖ້ຳລົມຖ້ຳຫຍັງ ຄືໂຄດງາມເລີຍ. ເອົາມືບັງຢູ່ ມີຮ້ານອາຫານເລີຍແທນ. ໂອ້ Amazing ໂອ້ ອັນນີ້ ໜ້າແບບດູສິ້ນຫວັງ. ວິວງາມແຮງທຸກຄົນ. ສະຫຼາດມາກິນສະມູວີບໍ່? ເອົາ ກິນໜ້າຈັກຊັ້ນ ກິນໜ້າໄປແຊບໆເລີຍ ສົດຊື່ນໄໝ? ສົດຊື່ນເລີຍແບບ ຈາກທີ່ແບບເມື່ອຍເນາະ ຈາກທີ່ເມື່ອຍ ເມື່ອຍຄືເກົ່າ ເມື່ອຍຄືເກົ່າ ໄປຍໍ ກິນແລ້ວສົດຊື່ນນະ ບໍ່ເຊື່ອນຳເຂົ້າແຫຼະ ບໍ່ເຊື່ອນຳເຂົ້າແຫຼະ ເຂົ້າແລ້ວ ແຕ່ວ່າ ເວົ້າໄດ້ບໍ່? ເວົ້າໄດ້ບໍ່? ເອີ ວ້າວ ວິວ ລ່າສຸດແມ່ນເຮົາລ່ອງແຕ່ເຊົ້າເນາະ ຍັງບໍ່ຮອດຈຸດໝາຍເທື່ອ ຈົນດຳ ຈົນຄ່ຳເບິດ. ປ້າ ທຸກຄົນ ນົກ ນົກໂຄດຫຼາຍເລີຍ ບັນຍາກາດທຳມະຊາດບ້ານເຮົາ. ໃຜຮູ້. ສະບາຍດີທຸກໆຄົນ ມື້ນີ້ເຮົາກະເມື່ອຍແຮງ ຫຼັງຈາກທີ່ວ່າລອຍແພ ນີ້ເຮົາກະຊິມາກິນໂຣຕີເພື່ອເພີ່ມພະລັງ. ໝົດເປັນຮ້ອຍແລ້ວນະ. ດີເລ ອັນນີ້ຈະເປັນແບບຟີລດີເລໜ້ອຍໜຶ່ງ. ເອີ. ວ້າວ ແຊບ.